ອຸ້ຍ ບໍ່. ຮະ? ມື້ນີ້ມາຢູ່ກັບບອບຊ່າ ແລ້ວກະ ແລະ ແສນຄາຕາຄຸລິເນາະ. ເນີຍໂກໂກ້ ສາວໂກໂກ້ ສາວໂກໂກ້ຄົນງາມ ແລະ ນະຊິວໆ. ເຮົາຊິມາຫຍັງມື້ນີ້? ແຕ່ມື້ນີ້ເຮົາມາຫຼິ້ນ ມາຈັບໄກ່ ດິນທີ່ວ່າຢູ່ແຖວຊາຍດົງໂດກມາ ກໍຖືວ່າດົງບອງ ດົງບອງ ດົງບອງຫວາ ດິນດົງບອງ ແລ້ວກະມັນຢູ່ໃກ້ກັບອັນໂຮງງານ ອັນທາງຫຼັງນີ້ແຫຼະ ໂຮງງານຫຍັງບໍ່ຮູ້ ໂຮງງານເກືອ ໂຮງງານເກືອ ດົງບອງ ດົງບອງ. ຈຸດປະສົງເຮົາກໍມານັ່ງຫຼິ້ນ ມານັ່ງດົມເບິ່ງຂີ້ຝຸ່ນແຖວໆນີ້ແຫຼະ ເພາະວ່າດິນແຖວໆນີ້ນີ້ເຮົາບໍ່ໄດ້ມາດົມເດ້ ມານັ່ງດົມຂີ້ຝຸ່ນ. ໄດ້ຍິນຂ່າວໆວ່າເຮົາຊິໄດ້ມີການຂ້າສັດເກີດຂຶ້ນຢູ່ແຖວນີ້ ຊິໄດ້ຂ້າສັດຕົວໃດນັ້ນແຫຼະ ເພື່ອ ຕົ້ມກິນ. ໄປ ຈັບໄກ່ ຈັບໄກ່ ກິນກັນ. ນຳມາ ບໍ່ແຫຼະ ຄືການຄາດຕະກຳ. ໄດ້ຕົວໃດ? ຈັບ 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 ຕົວໃດກໍໄດ້ນະ ໄດ້ກິນນະ. ເອົາຂ້າງເອົາ ຕອນນີ້ເຮົາຢູ່ທີ່ເຮືອນອາເມຊອນ ກຳລັງຊິຈັບສັດປ່າ. ເອີຍ ນາເອີຍ ບໍ່ໄດ້ເລື່ອງມຶງນະ. ມັນສູ້ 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 ກະຈັບ. ແຮງເວີ້ ແຮງ. ຕິດໂລກເລີຍ. ຈະໄປຫຍັງບໍ່? ດຽວກໍເປັນອັນພະຍາດອັນນັ້ນແຫຼະ ອັນ ຮະ? ໂຄວັນລະໄກ່ ໄປຕົ້ມ. ເອົາ ບໍ່ມີໃຜຕົ້ມນ້ຳຊະ. ເອີ ຄົວກ່ອນ. ຈັບໄກ່ມາບໍ່ມີ. ຕອນນີ້ເຮົາກໍກຳລັງຈະຄົວໄກ່ເນາະ ຄົວໄກ່. ເປັນຈັ່ງໃດ ຄົວໄກ່ແລ້ວລະວະ? ແລ້ວ ແລ້ວ ເຫຼືອແຕ່ຕົ້ມ. ຕົ້ມ ມີໃຜຕົ້ມ? ໝໍ້ ໝໍ້ ໝໍ້ຕົ້ມ ແລ້ວກະໄຟສຸມໃສ່. ດຽວໄດ້ກິນປະມານເຄິ່ງຊົ່ວໂມງ. ສະບາຍດີເນາະ ມາພົບກັບແສນຄາຕາຄຸລິເນາະ. ມື້ນີ້ເຮົາຊິມາຖາມອັນສາວໂກໂກ້ເນາະ ສາວໂກໂກ້ຄົນງາມວ່າເຮັດໜ້າທີ່ອີ່ຫຍັງເນາະ? ເຮັດໜ້າທີ່ອີ່ຫຍັງເນາະ? ເຮັດໜ້າທີ່ຂັບລົດ. ເມື່ອຍບໍ່ເນາະ? ເມື່ອຍ. ອັນໃນບັນຕົ້ມໄກ່ນີ້ເຈົ້າເຮັດອີ່ຫຍັງແດ່? ຕົ້ມໄກ່ເຫາ? ເອີ ມີແຕ່ຈັບ. ມີແຕ່ຈັບເນາະ ຖືວ່າເປັນອັນໜ້າທີ່ທີ່ວ່າສວຍງາມຫຼາຍພໍດີ. ຈົບຂ່າວເນາະ. ແລ້ວມຶງໄດ້ເຮັດຫຍັງ? ນອນເນາະ. ພໍດີເຮົາກໍໄປຊື້ອັນຂະໜົມແລ້ວກໍນ້ຳມາໃຫ້ພວກເພິ່ນກິນເນາະ. ເອົາ ຢ່າຟ້າວ ອີເນີດ ມາເວົ້າກ່ອນແມ. ນ້ຳປາແມ່ນລົດເດັດເລີຍ ນ້ຳປານະ. ແມ່ນ. ເອົານ້ຳປາໃສ່ນ້ຳກ້ອນ. ຊຶມໃຫ້ເປັນກຳລັງໃຈຄົນທີ່ວ່າຄົວເປັດຄົວໄກ່ເນາະ. ເອົາລົງໄປເບິ່ງ. ເອົາກະເປົາເງິນ. ກູຊິເອົາຫຍັງໃສ່? ມາເດີພີ່ນ້ອງເອີຍ ມາເດີພີ່ນ້ອງເອີຍ. ມີຫຍັງນີ້? ມີຕົ້ມ ໄກ່ຍົວໆຈ້າ ແຈ່ວສົ້ມ ແຊບບໍ່? ແມ່ນໃຜເຮັດ? ແມ່ນໃຜເຮັດ? ຄົນງາມ ຄົນງາມ. ສາວໂກໂກ້ເຮັດ ສາວໂກໂກ້ເຮັດ. ມາເດີພີ່ນ້ອງເອີຍ ກັດໂຊ ເອີ ຈ້ຳແຈ່ວພ້ອມ. ຮູ້ສຶກວ່າຍາກຕະຫຼອດ. ມາເດີພີ່ນ້ອງເອີຍ ມາເດີພີ່ນ້ອງເດີ. ແຊບບໍ່? ເດີພີ່ນ້ອງເອີຍ ມາເດີ ມາເດີ ຕົ້ມໄກ່ ໄກ່ບ້ານນອກ ອະລ່ອຍເລີດ. ເອົາໄໝ? ໄປ ເອົາໄປ ໄປ. ກິນນຳບໍ່ແຊນ? ກັດ ແຊບ ແຊບ ແຊບ. ບໍ່ແຊບອັນນີ້. ລາຍຕິດທາງນັ້ນ. ຂໍບານກ່ອນ ບານກ່ອນ. ແມ່ນລະແມ່. ປິ່ນເບື້ອງ ປິ່ນເບື້ອງແຈກນີ້ເດ້. ເອົາ ແຊນ ໄອ້ເສືອກໄດ້ເດ້ ເອົາ. ມາ ມາເດີພີ່ນ້ອງເອີຍ ເຂົ້າກັນບັດນີ້ນະ. ມາ ກິນເຂົ້າ. ເອີ ເອົາມາ ມາ. ນີ້ ຫຼັງຈາກເຮົາກິນແລ້ວເນາະ ເຮົາກິນແລ້ວເຮົາກໍ ລ້າງຖ້ວຍ ລ້າງຈົກລ້າງຖ້ວຍເນາະ ບັດນີ້. ບັບ. ກະຄວາມດຸໝັ່ນກະເບິ່ງແຕ່ນີ້ແຫຼະ. ແມ່ນໃຜຊິຊວນໄປກິນຢູ່ບ້ານກະຊວນໄດ້ ເພາະວ່າກິນແລ້ວລະມ້ຽນຖ້ວຍ ລ້າງຖ້ວຍ ລ້າງບ່ວງໃຫ້ຄົບ ມ້ຽນເຮືອນໃຫ້ເລີຍ. ຂາດແຕ່ເຮືອນຫຼັງດຽວນີ້. ຫຼືວ່າໃຜຢາກຊວນໄປກິນກໍໄປ. ຄັນຜູ້ສາວຊວນອ້າຍໄປເດ? ໂອ້ຍ ບໍ່ເຫຼືອ. ອ້າຍຄືເປັນຄົນແບບນີ້. ນີ້ແຫຼະ ທາດແທ້ຂອງມັນນະ ທາດແທ້ຂອງມັນເປັນຈັ່ງຊີ້ແຫຼະ. ບໍ່ ແຕ່ວ່າຄວາມດີມັນກໍມີຢູ່ ນີ້ ຄວາມດີມັນກໍລ້າງຈອກລ້າງຖ້ວຍໃຫ້ຢູ່. ໄປລ້າງໃຫ້ເຮືອນຜູ້ສາວເພື່ອແຊນ. ເອີ ແມ່ນ. ກະສຳລັບເມຍສອງຄົນນີ້ນະ ຊິໄດ້ພາໄປລະ. ຖ່າຍຕອນນີ້ເດີ ຢາກໃຫ້ຖ່າຍຕອນ. ຄລິບນີ້ກໍມີແຕ່ຝາກສ່ຳນີ້ເນາະ ເປັນການເຮັດຕົ້ມໄກ່ກິນຊິວໆ ມາຫຼິ້ນແຖວໆນອກເນາະ ກັບທີມງານບອບຊາເຮົານີ້ແຫຼະ. ຢູ່ບ້ານຂອງ ບ້ານຂອງພໍ່ເນີດເນາະ. ແລ້ວກະເຮົາຊິໄດ້ໄປກ່ອນຄລິບນີ້ນະ ມີແຕ່ວ່າຝາກຜົນງານຂອງພວກເຮົາແດ່ ກໍຊິມີໜັງສັ້ນອອກມາ ຫຼືວ່າລາຍການອີ່ຫຍັງຕ່າງໆອອກມາ ມີຫຼາຍລາຍການທີ່ວ່າເຮົາຈະຝາກທຸກທ່ານໄດ້ເບິ່ງເນາະ. ພວກເຮົາຈະເປັນແນວຕະຫຼົກ ແລ້ວກະແນວພາທ່ຽວຕ່າງ ກະຝາກຕິດຕາມພວກເຮົາແດ່ ເຮົາຈະມີຄລິບອອກມາໃໝ່ໆ ກໍຝາກກົດ ກົດໄລ ກົດແຊ ແລະ ກົດ Subscribe.